ຜູ້ມີສິດເລືອກຕັ້ງຫ້າບ້ານ ເທດສະບານເມືອງຜົ້ງສາລີ ໄດ້ຕື່ນຕົວເຂົ້າຮ່ວມຮັບຟັງການໂຄສະນາຫາສຽງຢ່າງຄຶກຄື້ນ ແລະ ເປັນຂະບວນຟົດຟື້ນ. ວັນທີ 18 ກຸມພາ 2026 ຂະບວນການລົງຫາສຽງຂອງບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ສືບຕໍ່ລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຢູ່ຫ້າບ້ານເທດສະບານຂອງເມືອງຜົ້ງສາລີ ໂດຍການນຳພາຂອງພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນເກົ້າທ່ານ, ຍິງສອງທ່ານ, ໂດຍການຕ້ອນຮັບຂອງອົງການຈັດຕັ້ງບ້ານ ແລະ ຜູ້ມີສິດເລືອກຕັ້ງຫ້າບ້ານເຂົ້າຮ່ວມ. ເມືອງຜົ້ງສາລີປະກອບມີ 66 ບ້ານ, ແປດກຸ່ມບ້ານ, 12 ບ້ານຂຶ້ນກັບເທດສະບານເມືອງ, ມີ 4,677 ຄົວເຮືອນ, 5,418 ຄອບຄົວ, ມີພົນລະເມືອງ 23,141 ຄົນ, ຍິງ 12,344 ຄົນ, ອາຍຸ 18 ປີ ຈຳນວນຜູ້ມີສິດເລືອກຕັ້ງຕາມສຳມະໂນຄົວ 13,344 ຄົນ, ຍິງ 5,960 ຄົນ, ຜູ້ມີສິດເລືອກຕັ້ງຕາມສຳມະໂນຄົວພາຍໃນເມືອງຕົວຈິງມີ 11,033 ຄົນ, ຍິງ 5,407 ຄົນ, ຜູ້ມີສິດເລືອກຕັ້ງຢູ່ທ້ອງຖິ່ນອື່ນມີ 2,433 ຄົນ, ຍິງ 431 ຄົນ, ຜູ້ໄປເຮັດວຽກຕ່າງປະເທດຕາມສຳມະໂນຄົວມີ 161 ຄົນ, ຍິງ 71 ຄົນ, ຜູ້ມີສິດມາຈາກທ້ອງຖິ່ນອື່ນມີ 69 ຄົນ, ເຊິ່ງໄດ້ກຳນົດຈຸດເລືອກຕັ້ງໃນຄັ້ງນີ້ແມ່ນ 23 ຈຸດເລືອກຕັ້ງ ແລະ ມີໜ່ວຍປ່ອນບັດເຄື່ອນທີ່ມີ 11 ໜ່ວຍ. ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ຈຳນວນ 10 ທ່ານ, ຍິງສອງທ່ານ, ໃນນີ້ ຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ, ຈາກນັ້ນບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດ 10 ທ່ານ ກໍໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງແນວຄວາມຄິດຂອງຕົນທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາສຸມຈິດສຸມໃຈ ໃຊ້ສິດຂອງຕົນປ່ອນບັດຄັດເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ຈາກນັ້ນກໍໄດ້ເຊີນຊວນໃຫ້ຜູ້ມີສິດເລືອກຕັ້ງ ພ້ອມພາກັນອອກໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃນວັນທີ 22 ກຸມພາ 2026 ໃຫ້ເປັນຂະບວນຟົດຟື້ນ, ຖືການເລືອກຕັ້ງເປັນຄືປາງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕຖືກຕ້ອງຕາມກົດໝາຍ, ເພື່ອຮັບປະກັນໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ບັນລຸຜົນສຳເລັດຕາມລະດັບຄາດໝາຍ 400 ສ່ວນຮ້ອຍທີ່ວາງໄວ້.